ໃນວັນທີ 3 ພະຈິກ ປີ 2025 ກອງບັນຊາການ ປກສ ແຂວງສະຫວັນນະເຂດ ໄດ້ລົງເຄື່ອນໄຫວເປີດສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025 ຂຶ້ນ, ນຳໂດຍທ່ານພັນເອກ ບຸນເລີດ ຂາທຸມພົມ ຮອງຫົວໜ້າກອງບັນຊາການ ປກສ ແຂວງສະຫວັນນະເຂດ, ມີບັນດາຄະນະຮັບຜິດຊອບຂັ້ນກະຊວງ ແລະ ນັກເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສກອງບັນຊາການ ປກສ ແຂວງສະຫວັນນະເຂດເຂົ້າຮ່ວມ. ໃນການລົງເຄື່ອນໄຫວເດີນສຳຫຼວດຄັ້ງນີ້ ແມ່ນຢູ່ໃນສະຖານທີ່ຕ່າງໆ ທີ່ຢູ່ພາຍໃຕ້ຄວາມຮັບຜິດຊອບຂອງກະຊວງປ້ອງກັນຄວາມສະຫງົບ ເປັນຕົ້ນ ຄ້າຍ ຫຼື ກົມກອງ, ສະຖາບັນຕຳຫຼວດຄຸມຂັງ ຫຼື ສະຖານກັກກັນ, ໂຮງໝໍຕຳຫຼວດ, ເຮືອນການນຳຂັ້ນສູງອື່ນໆ ເພື່ອເກັບກຳສະຖິຕິຂໍ້ມູນຊີວະປະຫວັດນາຍ ແລະ ພົນຕຳຫຼວດທີ່ປະຕິບັດໜ້າທີ່, ເຊິ່ງມີອາຄານຮັບໃຊ້ສຳລັບການປະຕິບັດໜ້າທີ່ ຕ້ອງແມ່ນຜູ້ທີ່ຢູ່ອາໄສປະຈຳໃນໄລຍະ 6 ເດືອນຂຶ້ນໄປ. ຈຸດປະສົງເພື່ອສະໜອງຂໍ້ມູນທີ່ໄດ້ປັບປຸງ ແລະ ເປັນປະໂຫຍດສຳລັບການວາງແຜນການພັດທະນາທີ່ຍືນຍົງ, ການບໍລິຫານ ແລະ ການຕັດສິນໃຈດ້ານນະໂຍບາຍດ້ານປະຊາກອນ, ການພັດທະນາ, ວຽກງານທີ່ກ່ຽວຂ້ອງ ແລະ ນຳໃຊ້ເຂົ້າໃນການຕິດຕາມຄວາມຄືບໜ້າການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ.